ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກິກ ສາວນ້ອຍວັງສາງເດີ. ມື້ນີ້ກິກຊິມາຖ່າຍອັບເດດເບິ່ງເຮືອນກິກທຸກຄົນ. ຕອນນີ້ໃກ້ຊິເປັນຮູບເປັນຮ່າງເລີຍ ອີກຈັກໜ້ອຍກະມຸງແລ້ວກະແລ້ວ. ເອົາວະ ໃກ້ຊິໄດ້ມຸງຫຼັງຄາແລ້ວທຸກຄົນ. ຄັກໄວ້ ຕົວໄປຖ່າຍຄລິບນະ. ໄດ້ເຕີມຢູ່ຫວາ? ບໍ່ໄດ້ ໄດ້ແລ້ວຫວາ? ເຕີມແລ້ວຫວາ? ເຕີມແລ້ວເດ້. ງົບເຂົາມີແຕ່ 50 ໜຶ່ງນະ. 50. ເອີ ເຈົ້າຊິໄປເຕີມລົດໃຫຍ່ຫວາ? ເອີ ເຫັນເຈົ້າເອົາຮອນໄດໄປແມ່ນຫວາ? ກໍຈະໄປແລ້ວບໍ່? ບັກແອເອົາໄປຕຸກໃຫຍ່ໆ ມັນເອົາອັນຊິໄປເຕີມ 400,000 ເຂົາໃຫ້ 50. ເອົາອັນນີ້ມັນກະຕຸກແດງໆ ເຍີະ 50 ພັນ ຫົວກະ ບັກແອກະ 50. ຜູ້ກ່ຽວໄປຈະໄດ້ຫຼາຍເດ້ເນາະ ຕື່ມ 50 ພັນ ປາດຕຸກອັນນັ້ນ ຫົວອີກ ຫົວຕຸກແດງໆ ເຍີະໆ ຕຸກ 40 ລິດວ່າ. ມື້ວານກິນນ້ຳກິນແດ່ ກິນວ່າອີ່ມເທົ່າໃດ ຄືວ່າກິນເທົ່າໃດກໍຄືບໍ່ອີ່ມ ໃສ່ເອົາໃສ່ເອົາ ຜູ້ໜຶ່ງຈຸກຜູ້ໜຶ່ງ ປາໂທ ຈົນໄດ້ໄປຮາກບາດນັ້ນ ຮາກອອກແຕ່ນ້ຳລົວໆ ມັນເມື່ອຍວຽກແລ້ວ ກິນນ້ຳກິນຈັ່ງໃດກໍຄືບໍ່ອີ່ມຈັກເທື່ອ. ສຸດລໍເຂົ້າໄປ ຫາປູນຢູ່ ຮອບສຸດທ້າຍບໍ່? ທາງນັ້ນກໍເຮັດເຮືອນ ທາງນັ້ນກໍເຮັດເຮືອນທຸກຄົນ ທາງນີ້ກໍເຮັດເຮືອນ ເຮືອນທາງນີ້ມາເບິ່ງຄວາມຄືບໜ້າທາງເຮືອນຫຼັງນີ້ ເຮືອນຫຼັງນີ້ເຮັດຫຼາຍ ເຮືອນຫຼັງນີ້ນະ ບໍ່ຮູ້ວ່າເບິດເທົ່າໃດລະ ໜ້າຈະແລ້ວໃນມື້ອື່ນນີ້ທຸກຄົນ ແຕ່ວ່າຈຸດນີ້ຍັງບໍ່ແລ້ວເທື່ອ. ອັນນີ້ແມ່ນເຄົາເຕີບ້ານ ເອີ ບໍ່ແມ່ນເຄົາເຕີ ເອົາໄວ້ອັນນັ້ນອັນນີ້ ເຄົາເຕີ ໄວ້ວ່າມັນແຕ່ງກິນ ແລ້ວກໍວ່າເອົາໄວ້ວາງໝໍ້ວາງແຫກເນາະພໍ່ເນາະ. ນີ້ແລ້ວລະ ຕອນນີ້ເຮືອນຮົກມາກເລີຍຕອນນີ້ນະ. ຕອນນີ້ຫັ້ນແລ້ວເບິດລະ ເອີ ແຕ່ວ່າຍັງບໍ່ແລ້ວ ຍັງຊິໄດ້ກໍ່ອັນນີ້ອີກ ແລ້ວກະຊັດຫຼັງຄາລົງອີກແມ່ນບໍ່ພໍ່? ຍັງບໍ່ແລ້ວງ່າຍ ແຕ່ວ່າກະມໍ່ໆຊິແລ້ວລະ ອັນນີ້ກະຊິແລ້ວລະທຸກຄົນ ປະມານ 80% ແລ້ວ. ພໍ່ ພໍ່ບໍ່ກໍ່ຄືແນວເຮົາເວົ້າຫວາພໍ່? ພໍ່ກະຊິກໍ່ແນວເຮົາເວົ້າຢູ່ຫວາ? ມື້ອື່ນຫວາ? ປ້າ ຄືຊິຍັງດົນແທ້ ກໍ່ແປັບດຽວໜຶ່ງ. ໂອ້ຍ ກວ້າງເລີຍ ເຮັດແລ້ວລະຮູ້ສຶກວ່າມັນກວ້າງຂຶ້ນເລີຍ ເຮືອນຄົວເຮົາ. ຕໍ່ແຮງຢູ່ ແຕ່ວ່າອັນນີ້ນີ້ຍັງບໍ່ທັນແລ້ວເທື່ອ ອັນນີ້ຫັ້ນຍັງຊິໄດ້ໃສ່ອັນ ຄືອັນນີ້ຢູ່ທຸກຄົນ ນີ້ ແລ້ວລະ ເຫັນແລ້ວ ໂອ້ນຢູ່ແຈນີ້ພີ່ນ້ອງ. ມື້ແລ້ວລະຕິນີ້ພໍ່ໂອນ? ເອີ ໂອ້ຕາຍ ເມົາແລ້ວແມ່ນ້ອຍກໍໄດ້. ອັນ ອັນ ກໍຢ່າວ່າຄັນວ່າຊິແລ້ວຫັ້ນນະ ລະແມ່ນມື້ອື່ນມຶງລະຕຽມຕົວລົກເປັດໂລດນະ. ລົກຄົນດຽວກໍເນາະ. ປ້າ ອີແມ່ຊິສະຫຼອງຫຼັງຄາເລີຍມື້ອື່ນນີ້ນະ. ພຸ້ນ ງານພີ່ມາຊ່ວຍກິນພີ່. ຜູ້ ໂລ ແຕ່ບໍ່ມີເຫດຜົນ ອັນດຽວກໍໝົດເປັນລັງແລ້ວ ອັນນີ້ມີເຫດຜົນກໍຊິເປັນລົມບໍ່ລົມແລ້ວ. ຕອນນີ້ທຸກຄົນ ຕອນນີ້ເຂົາເຈົ້າລົມດຽວເລື່ອງໂຕເສື້ອ ຕອນນີ້ນະ ຊິລົມເສື້ອໃສ່ກັນ. ເອົາຊ້າງເອົາວ່າ ແອນຄ້າງເນາະ ເຊົາລົມເສື້ອລະ ເສື້ອມັນແພງ. ໃຫ້ພໍ່ລຸງເອົາໄປຄົວບໍ່ກ້າເອົາ. ບໍ່ທັນລະ. ລ່າງໆ ມັນຂຶ້ນເອງເລີຍ. ມື້ອື່ນອີ່ແມ່ຊິລົມເປັດຫຼາຍໂຕ. ເອົາກິນແຕ່ສ່ຳນີ້ນີ້ຫວາ? ເອົາກະດຽວວ່າເຂົາຊິ ເອົາກະດຽວ. ອັນນີ້ລູກປັບມາກິນຢູ່ຄ່ຳ. ປີ້ງແລ້ວກໍໂຕ ແລ້ວກໍປີ້ງ ໃສ່ໝາກແຂ້ນໄດ໋ ວ່າແລ້ວກໍມາຟັກ ແລ້ວກໍປີ້ງ. ເອົາພໍ່ລຸງເນາະ ເຮົາກິນໂຕເປັນອັນເມືອກໆ ນັ້ນກໍຂີ້ດຽດນະເຮົານະ. ປີ້ງແຕ່ 2 ໂມງ ປີ້ງຫັ້ນນະ ປີ້ງໃຫ້ສຸກໆເນາະ. ປ້າ ປີ້ງແຕ່ 2 ໂມງກໍບໍ່ຕິບໍ? ຫຼາຍໆຄົນຢືນ ຫຼາຍຄົນຢືນຄືໃຜ ຜູ້ຊາຍເພິ່ນຢືນຫັ້ນແຫຼະ. ປີ້ງເຜື່ອໄວ້ເດ້ ອັນບໍ່ແລ້ວລະເກັບເຂົ້າຕູ້ເຢັນກໍ ອັນເດີເກັບເຂົ້າຕູ້ເຢັນ. ມື້ອື່ນຈັ່ງເອົາອອກມາເມີ ສຸກແລ້ວເດ້ເນາະ. ໂຕເປັດຫັ້ນຫວາ? ແລ້ວມື້ອື່ນຈັ່ງໃດກໍແລ້ວ. ບໍ່ແລ້ວລະກໍເກັບແພັກເຂົ້າຕູ້ເຢັນ. ອັນທີ່ມີຄົນລະອັນໂລດນະ ອັນທີ່ເຮົາຈັບ ຈັບໄວ້ເດີໂລດນະ. ເອົາສະເພາະທີ່ວ່າສະຫຼຸບເນາະ. ແມ່ ແມ່ ບໍ່ສະຫຼຸບກໍບໍ່ໄດ້ແລ້ວເນາະ ຕູ້ກໍຍັງຢູ່ພີ້ອີກເນາະ. ເອົາວ່າ ຕູ້ສົ່ງແມ່ຕອກ. ປ້າ ຫູເຮົານະເຈັບແທ້ວ່າແມ່. ແມ່ເຮົາວ່າລະຢູ່ບໍ່ໄດ້ ຂາດບໍ່ກັບລະຢູ່ບໍ່ໄດ້ເນາະ. ເຮົາຢູ່ບໍ່ໄດ້ເລີຍ. ປ້າ ທຸກຄົນເບິ່ງເຮືອນອັນນີ້ແມ່ທຸກຄົນ. ນີ້ແມ່ນເຮືອນພໍ່ລຸງດ້ານນີ້ນະ. ເດ້ທຸກຄົນ ອັນນີ້ແມ່ນສີກະໂຫຼເຮືອນພໍ່ລຸງ. ກີ້ຈະພາທຸກຄົນມາເບິ່ງສີກະໂຫຼເຮືອນພໍ່ລຸງເດີ. ອັນນີ້ເປັນສີນີ້ ທຸກຄົນເບິ່ງໄວ້ໃຫ້ດີໆເດີ. ດ້ານນີ້ເປັນສີນີ້ທຸກຄົນ. ນີ້ ເຫັນບໍ່ ມັນຊິມີແນວລະເຄິ່ງ ໂຄດເທ່ເລີຍ. ເຮືອນທຸກຄົນກໍເປັນບໍ່? ດີແຕ່ຂັ້ນໄດເພິ່ນບໍ່ເອົາອີກລາຍໜຶ່ງ. ນີ້ ແຕ່ກິກຮູ້ສຶກວ່າໃຫ້ມັກທີ່ສຸດແມ່ນລາຍນີ້ ເພາະວ່າໃສ່ແລ້ວມັນຂຶ້ນເລີຍ. ອັນນັ້ນໃສ່ແລ້ວມັນໝອງໂພດ. ໂຕເປັນຫີນນີ້ຄັກ. ຮະ? ເອົາໄປຊິເດີ. ນີ້ບໍ່ໄດ້ຫວາ? ໄປ ກິກເມືອກ່ອນ. ເຮືອນກິກຢູ່ນີ້. FC ຫຼາຍຄົນຖາມວ່າເຮືອນກິກກັບມີນາໄກບໍ່? ເຮືອນກິກຢູ່ນີ້ ເຮືອນມີນາຢູ່ນີ້ ເຮືອນອາຕຸກຢູ່ນີ້. ອາຕຸກກັບມີນາກໍຢູ່ຫຼັງດຽວກັນຫັ້ນແຫຼະ. ເອົາກັບ ລາວກໍຊິຂາຍ ເຮົາກໍຊິຂາຍລາວນະ ລາວເຮົາໄປສ້າງປະຫວັດນະ. ອັນພໍ່ລຸງ ສີເຮືອນພໍ່ລຸງຫາວ່າ ໂຕອັນນັ້ນຄັກເນາະ ຄັກກວ່າ ໂຕຂີ້ຫີນຫັ້ນນະຄັກກ່ອນ ຄັກກວ່າສີດຳວ່າ. ເພາະວ່າມັນບໍ່ໝອງນະ. ຄັກກວ່າອີ່ຫຼີ ລາຄາກໍແພງກວ່າເວລາ ແພງກວ່າເນາະ. ຊະບໍ? ແພງກວ່າ 40 ພັນ 50 ພັນ. ໂອ້ 50. ອັນນັ້ນ 90 90 ອັນນີ້ 140,000. ໂອ້ ໄກກັນເນາະ ແຕ່ວ່າໂຕຂີ້ຫີນນີ້ຄັກກ່ອນຫຼາຍ. ງາມກວ່າເນາະ. ອັນນັ້ນຢູ່ຫ້ອງນ້ຳເຮົາກໍຂີ້ຫີນຫັ້ນຫວາ? ໄປ ງັບບັດນີ້ ເຮັດອີກວ່ານີ້ ໄປ ຮີບເຮັດ ຈັ່ງໃດຊິບໍ່ໄດ້ກິນເປັດໄດ໋. ເປັດຫ່ານັ້ນກໍຈືດອອກປະເທດລາວ ຢູ່ເນີກໍຫັ້ນນະ. ຄັນວ່າຊິຈັບກາງຄືນກໍຈັບບໍ່ໄດ້ ກໍນອນຢູ່ຫຼັງຄາ. ເອົາມັນໄປສູ້ຮົບໃຫ້ ເອົາມັນໄປສູ້ຮົບ. ເກັ່ງແທ້ວ່າເປັດຫັ້ນນະ ຕື່ນມາຫັ້ນບິນອອກບ້ານ ຢູ່ນອກພຸ້ນໝົດນະ. ນີ້ນະ. ແມ່ເຕີຍບອກວ່າ ແມ່ ໄອ້ ອ້ເຕີຍບອກວ່າໃຫ້ອັນໝັກເປັດໄວ້ມື້ນີ້ ມື້ອື່ນລະພໍດີແຊບ ລາວວ່ານະ. ຂີ້ຄ້ານເຮັດນີ້ແຫຼະ. ເປັດນີ້ລົກຍາກກວ່າເນາະ ເນາະເດີເນາະ ໃຫ້ເດີຈັດການໃຫ້ ໂອເຄ ມື້ແລງໄປຈັບເປັດໃຫ້ແມ່. ເດ້ ຫົດນະ. ລ້າງແລ້ວລະປູຍັງຈະລ້າງຄົນ. ນີ້ ພໍ່ອົນຢູ່ເທິງ. ໄປ ແລ້ວ ແລ້ວ ມາເບິ່ງບັດຈົບວ່າເພິ່ນຊິໄປຮອດຊິໃດນີ້. ຄົນຂຸດຕົ້ນເງິນຕົ້ນຄຳອອກເອົາບັດນີ້. ອັນນີ້ແມ່ນຕົ້ນອັນງາຊ້າງແມ່ນເນາະ ແມ່ເອົາມາປູກແຕ່ໄກໆພຸ້ນກວ່ານີ້. ຕົ້ນເງິນຕົ້ນຄຳແມ່ ວ່າຊັ້ນເດ. ມັນອອກຫຼາຍແຮ່ງມີເງິນຫຼາຍເພິ່ນວ່ານະ. ເຮົາເລີຍອອກນ້ອຍໆ ເພາະວ່າບໍລິເວນເຮົານ້ອຍ. ອາດຈະບໍ່ແມ່ນ ບໍ່ຫາກໍບໍ່ມີຄືເກົ່າ. ເອົາໄປປູກຢູ່ໜ້າຫໍໄດ້ໄໝອະ ຈຶ່ງຄ້ຳຈຶ່ງຄູນເນາະ ຈຶ່ງງາມ. ອັນດຽວກັບໄປເຫາະປູກໃສ່ໜ້າຫໍ ອັນເຈົ້າພໍ່ເຈົ້າແມ່ເພິ່ນກະຊິເວົ້າວ່າ ອັນ ຢ່າມາປູກຫຼາຍ ບໍ່ມີທາງເຂົ້າເຮືອນ ເປັນປ່າອາເມຊອນ. ອ້າ ເຈັບເວີຍ ແຂ້ວຖືກສົບນີ້ນະ ແຂ້ວແຫຼມໂພດ. ໄດ້ພໍຊິມາເທປູນເບິດວ່າແມ່. ໜ້າຈະແມ່ນເງົາແລກມັນເນາະແມ່ເນາະ. ໂອ້ ບໍ່ໄດ້ຊ້ຳເນາະ ເນົ່າແລ້ວເນາະ. ເອີ ໃຫ້ແມ່ຂຸດໄປໃສ່ອີກ ເຮົາຢ້ານມັນບໍ່ລອດນະ ໂຕນັ້ນນະ. ລືມຫົດນ້ຳອີກລະ. ປ້າແມ່ ຮາກມັນຫຼາຍເນາະ. ໂອ້ ຫິວເຂົ້າທຸກຄົນ. ສອງຖ້ວຍ. ໄປຂຸດອອກມາຢານາງຫາ. ພື້ນອັນນີ້ຄືຊິມີແຕ່ຮາກຢານາງເບິດເນາະແມ່ເນາະ. ແມ່ນອີກວ່າອັນນັ້ນ. ແມ່ນເນາະ. ບໍ່ໄດ້ຫາຈັກອັນ. ໄດ້ແລ້ວເນາະ ໄປເໜັບໃສ່ອັນນັ້ນກໍໄດ້ແລ້ວຕິແມ່. ເໜັບເບິ່ງ ເອົາຂຶ້ນ. ແມ່ ສົ່ງນີ້ມັນກະຊິຂຶ້ນບໍ່ແມ່? ຈັກເລີຍ. ເອີ ຂູດເບິ່ງແມ່ ມັນຍັງມີເນື້ອຢູ່ກໍ ເດ້ແມ່. ສົ່ງຢູ່ເນາະ. ແມ່ຕູ້ຢາກໄປເບິ່ງຕູ້ແຖມ ຕູ້ແຖມຫັ້ນ ໂຮງໝໍບໍ່ຮັບ ຕາມາເຮືອນທະນາຄານ. ທຸກຄົນໄດ້ລະ. ໂອ້ ແຕ່ຂະຫຍາຍເບິດລະເດ້ ເຫັນບໍ່? ມີແຕ່ໄລ່ຈອດຊື່ພຸ້ນ. ບໍ່ແລ້ວ ລາວຢ້ານບໍ່ໄດ້ກິນເປັດມື້. ເອີ ດີແທ້ລະນັ້ນນະ ເຄີຍວ່າ ນີ້ເຜັດເນາະ ມັນລົກແຕ່ມື້ນີ້. ເອີ ເກືອບໄວ້ລະໃສ່ຕູ້ເຢັນໄວ້. ເອີ ເລືອດລະກິນມື້ນີ້ ເອົາມື້ນີ້ກ່ອນເລືອດຫັ້ນນະ ແຂງປາໄວ້. ຈັກໜ້ອຍປະເທດເຮົາອັນຕົກອັນດັບເດ້ເນາະ ເລື່ອງເບຍລາວເນາະ. ເຮົາຕ້ອງບໍ່ຍອມຄົນເດ້ເຮົານະ ເຮົາຕ້ອງໃຫ້ຢູ່ອັນດັບແລກໆຕະຫຼອດໄປ. ເອົາ ຕອນນີ້ເຮົາຢູ່ອັນດັບເດີ ອ້າຍໂຕ້ຍ? ອັນດັບໜຶ່ງແລ້ວຂອງເອເຊຍນະ. ປ້າ ເອົາອີກອ້າຍໂຕ້ຍ ອ້າຍໂຕ້ຍຕ້ອງກິນຫຼາຍໆ ຢ້ານເຮົາຕົກ. ຕົກມາຢູ່ອັນດັບສອງບໍ່ໄດ້ເລີຍໂຕຍ. ແມ່ນແລ້ວ ແມ່ນແລ້ວ. ໄອ້ໂອນແຮ່ງຂີ່ລົດກໍບໍ່ຮອດເຄິ່ງທາງຊ້ຳ. ເປັນເດີ. ລົງ ລົງ ລົງວ່າຊັ້ນເດ້ ແອມັນຕີດັງເດີ. ເມົາບໍ່ແມ່ນແມ່ນບໍ່? ແອມັນຕີດັງ. ແມ່ນອັນເດີ ໝາກໂມ. ອະວະສານເນາະ ອະວະສານເຄືອຢານາງເນາະ. ເອີ ເດ້ ເຫຼືອສ່ຳນັ້ນແຫຼະ. ວັນນີ້ໄປປ່ຽນເອົາບ່ອນນັ້ນໃຫ້ມັນເຫຼືອຕາມຫົວ. ໄປຫຼຸດໂຄ້ງຕົວນັ້ນຫັ້ນຊະ. ອາ ແມ່ຕູ້ແຖບມັນຕູ້ຂາຍເຄື່ອງຮ້ານນ້ອຍໆຫັ້ນຫວາ? ໂອ້ ທີ່ລາວເຄີຍເຮັດລົດມາ ລົດປີ້ນຢູ່ບ້ານເຮົາຫັ້ນຕົວະ. ອາໂຕ້ຍ ປະຕູເປີດຮ້ານຂາຍເຄື່ອງລົງທ່າເຮືອຫັ້ນນະ. ແມ່ປູກແນວນີ້ມັນກໍຊິຂຶ້ນແລ້ວແມ່. ອັນນີ້ມັນດອກໄມ້ກິກປູກເອງ. ເລີ່ມ ອູ້ ໄດ້ດອກລະ ດອກລະທຸກຄົນ. ອຸ້ຍ ໄດ້ຂຶ້ນນຳກິກຕຳວາດເດີ. ໂຕນີ້ຈະລົກມັນເດີ ນີ້ເດີ. ຫຍ້າອີ່ຫຍັງ? ເປັນສີແນວນີ້ລະ ສີເດີ. ນີ້ ແມ່ເອົາມາ ອ່ອນໆຫວາ? ອ່ອນໆນີ້ຫວາ? ເອີ ແມ່ເອົາມາຫວ່ານໄວ້. ລົກອອກໝົດເຮົາ ປູກດອກໄມ້ເຮົາຕິ. ລູກມັນເຕັມ ເຕັມ ເປັນແບບນັ້ນລະແມ່ນໄດ໋. ເອົາແມ່ ອັນ ຖ້າມັນຂຶ້ນລະແມ່ຍ້າຍໄປປູກບ່ອນອື່ນຕິ. ເອົາແມ່ນຫວາ? ເອີ ຄິດວ່າແມ່ນອັນເດີ. ເອີ ແມ່ໄປບ້ານເກີນນຳ. ເອີ ເນາະ ລືມ. ແມ່ ດອກອັນນັ້ນ ຫຍ້ານັ້ນງາມໆຫັ້ນ ຄືບໍ່ເອົາມາປູກທາງໜ້ານີ້? ດອກໄມ້ງາມໆຫັ້ນນະ. ເຮັດເຮືອນແລ້ວກ່ອນຫວາ? ແມ່ ເຮືອນເຮົາກໍຊິແລ້ວທັນບຸນບ້ານແທ້ຢູ່ຫວາ? ບໍ່ແມ່ ເຮືອນເຮົາກໍຊິທັນແລ້ວບຸນບ້ານແທ້ຢູ່. ເອົາ ພໍ່ບໍ່ເຮັດລະມື້ອື່ນ. ກ່ອນນີ້ປະແລ້ວເດ້. ເອົ້າ ອັນ ເຈົ້າຖິ່ນເພິ່ນສັ່ນແລ້ວເຫຼືອວະ? ສັ່ນແລ້ວລະ ຄືວ່າຫາກະໃສ່ມື້ເຊົ້ານີ້ນະຕິ. ເຈົ້າທີ່ບອກວ່າ ດິບລະເອົາມາໃສ່ໃຫ້ກູ ສຸກລະສຸກເອົາໄປ ເພິ່ນວ່າ. ເອີ ບັກເກີ ໄທເກີມາເທື່ອດຽວນີ້ ນົບຈໍກອ ຈໍກອໄດ້ ມື້ດຽວມີນ້ຳແດງນະ. ມີພໍ່ຕູ້ກັບແມ່ຕູ້ຢູ່ໃນນີ້. ໄທເກີນີ້ນະ ອັນ ມື້ເດີ ອັນ ອີ່ແມ່ເອົາ ອັນ ເຄື່ອງໃສ່ບາດ ລະມີນ້ຳແດງຫັ້ນນະ ລະແມ່ຊິມານັ່ງນົບຢູ່ນີ້ແຫຼະ ຈົ່ມມົນຢູ່ຫັ້ນແຫຼະ ຂໍກິນແດ່ເດີ ຂໍກິນແດ່ເດີ. ອ້າຍໂຕ້ຍກໍຂໍກິນໝາກອັນ ໝາກອັນເດີເກາະ ໝາກກ້ວຍມື້ນີ້ນະ. ໂອ້ ເຮືອນຄິດຊິແລ້ວລະ. ອັນນີ້ນະ ສະຕິ ດຽວໂອນຈອດນີ້ຄືນ ເອົາສີກິດຈະການໝ້ຽງມາທາ ອັນນີ້ມັນຊິຫຼຸດກ່ອນ ໃຫ້ໂອນມາຈອດຄືນ ເອົາສີກັນໝ້ຽງທາໄວ້. ມັນອາດຈະຕົກເນາະ ມັນຫັກມື້ນັ້ນຕິ ມື້ລົມມາແຮງໆຫັ້ນນະ ລະເຄື່ອງເຮົາກໍຕົກໄປຊີໄປຊາຍເບິດ. ທຳໄມແມ່ຄືປູກໃກ້ກັນມັນ? ມັນກໍມີດອກເດ້ທຸກຄົນ ມີດອກມາ ດອກມັນເປັນປະມານ ດອກມັນບານປະມານສອງມື້ແລ້ວກໍຫຼົ່ນເນາະແມ່ເນາະ. ສົ້ມບໍ່? ບໍ່ເຫັນດົນຈັກເທື່ອ. ອັນນີ້ແມ່ນດອກຈຳປາບໍ່ແມ່? ດອກຈຳປາອັນເດີອັນນີ້. ອັນນີ້ມັນດອກເສດຖີ ເປັນເສດຖີຖ້າມີດອກອັນນີ້ນະ ແຕ່ວ່າເຮົາຍັງບໍ່ມີເສດຖີຊ້ຳ. ເດແມ່ເອົາງ່າງມັນມາປູກນະທຸກຄົນ ຕອນນັ້ນຫັ້ນນະ ລະເອົາມັນມາປູກ ລະມັນເປັນແຕກຢູ່ນີ້ບໍ່ງາມໜຶ່ງ. ລະຖ້າເບິ່ງດອກອັນນີ້ບານຕິ ມັນບານເບິດ. ອັນນີ້ກິກຊິມາຖ່າຍຄລິບທຸກຄົນເບິ່ງ ແຕ່ວ່າຕອນນີ້ລົກຫຍ້າອັນນີ້ກ່ອນ ລະຊິໄປກິນເຂົ້າ. ເອີເນາະ ເຫັນຄວາຊີນຢູ່ແຈຫິງ ເລາະກິນແຕ່ແຈ່ວຢູ່. ກິນເຂົ້າຢູ່ ໄລ່ໂຕ້ຍມາກິນເຂົ້ານະ ບໍ່ເຂົ້າ ກະໂພດ ມີແຕ່ແຈ່ວ ແຈ່ວກໍມັນມີແຮງ ມີແຮງຢູ່ ມີແຕ່ແຈ່ວ ທຸກຄົນ ທຸກຄົນເບິ່ງເຄີຍລອງສານໄວ້ເດີ ກິນເຂົ້າສ່ຳນີ້ແຫຼະທຸກຄົນເອີຍ. ກິນກັບບໍ່ນີ້ ພໍ່ແມ່ພີ່ນ້ອງເອີຍ ເຮົາເດີ ເຮົາກະມີແຕ່ແນວກິນນຳນີ້ ຄືຊິທຸກ ນີ້ກະກິນເຂົ້າກັບແຈ່ວເນາະ. ໂອ້ຍ ຍັງກິນຫຼາຍເຮົາ ພໍແລ້ວແດງ ຄືຂະໜາດ ເອີເດ້ ໂອ້ ຄົນກິນຍັງຫຼາຍຢູ່ ເຮົາບໍ່ອີ່ມແລ້ວຊັ້ນນະ ໄອ້ໂຕ້ຍນະມາຍົວະເຮົາອີ່ມນະ. ກອດເຂົ້າຫັ້ນເນາະ ແຂ່ງກັນ ແຂ່ງ ແຂ່ງທາງຕິດມືເນາະ. ເອີ ມື້ນີ້ແຊບແລ້ວບັດນີ້ນະ ນີ້ເດີ ມື້ນີ້ເຮົາມີແຕ່ແຈ່ວເນາະ ແຕ່ວ່າແມ່ຂ້າງບ້ານເອົາມາໃຫ້ກິນ ຂອບໃຈຫຼາຍໆເດີ. ເອີ ເຂົ້າອ່ອນນະ ຄືສຽງໄທສະຫວັນນະເຂດເລີຍ ສຽງອ່ອນໆນະ. ແມ່ເອົາຈອກມາໃຫ້ພໍ່ອຸ່ນແດ່ ໂອ້ ກິນເສື້ອແລ້ວນີ້. ເອົ້າ ໂລກັນກຸນວ່າ ໂລ. ລຸງ ນ້ອງໄທເກີອາຍຸ 5 ປີ ແມ່ນບໍ່? ນ້ອງໄທເກີອາຍຸ 5 ປີ ມີລົດເປັນຂອງຕົວເອງບໍ? ມີລົດກະບະຊິງເປັນຂອງຕົວເອງຫວາ? ເອີ ເບີດີ້ມາແລ້ວ ເບີດີ້ກະອາຍຸ 10 ປີ ມີລົດເປັນຂອງຕົວເອງຄືກັນນີ້. ໂຄດຄັກເລີຍ ນີ້ທຸກຄົນ ເຮືອນກິກກະຊິເປັນປະມານນີ້ເລີຍທຸກຄົນ ໃກ້ຊິແລ້ວລະ ດຽວມື້ອື່ນກະແລ້ວລະ ມື້ອື່ນຊິມາຖ່າຍຄລິບຕໍ່ ໂຕນີ້ກະແລ້ວລະທຸກຄົນ ແຕ່ວ່າຍັງເຄົາເຕີທຸກຄົນ ດຽວຄລິບນີ້ກິກຂໍຕົວລາໄປກ່ອນເດີທຸກຄົນເດີ ເຈີກັນໃນຄລິບໜ້າເນາະ ຄລິບນີ້ໄປກ່ອນ ໄທເກີ ບາຍບາຍເດີ ບາຍບາຍ ບາຍບາຍ ນີ້ ບາຍ.